ນີ້ມາ ອໍເດີນີ້ລະ ອາດຈະເປັນອໍເດີສຸດທ້າຍຂອງເຮົາ. ຕາມຊື້ເລີຍ ອໍເດີນີ້ ຕາມຊື້ເລີຍທຸກຄົນ ຕາມຊື້ເຂົ້າໄປແລ້ວ. ມາ 10 ຫຼຽນ. ສາເຫດທີ່ຊື້ເນາະ ອໍເດີນີ້ເດີ ເປັນແນວໂນ້ມຂາຂຶ້ນເນາະ ພັກໂຕແດງລົງມາແທ່ງໜຶ່ງເນາະ ເປັນສາມແທ່ງທຽນຂຽວເນາະ ພັກໂຕແດງຈັ່ງຊີ້ນີ້ ໂອ້ ເຫັນບໍ່? ວອລຸ່ມຂອງ MACD ກໍຖືວ່າຊັດເຈນເນາະ ເປັນແນວໂນ້ມຂາຂຶ້ນເນາະ. ຈັ່ງໃດກະແດງ ເອີຍ ຕຸ້ຍ ເວົ້າຜິດທຸກຄົນ ຈັ່ງໃດກະຂຽວ ອໍເດີນີ້ ມາ ຈັ່ງໃດກະຂຽວ 10 ຫຼຽນ ໄດ້ບໍ່ລູກ ໄດ້ບໍ່? ເອີຍ ຕີລັງກາວິນແລ້ວນະ ອໍເດີທຳມາຫາກິນເລີຍກໍວ່າໄດ້. ໂອເຄ ກະຕ້ອງໝັ້ນໃຈແດ່ຫັ້ນແຫຼະເນາະ ຕ້ອງໄດ້ຝຶກຝົນ ຕ້ອງໄດ້ລອງນຳໃຊ້ມາກ່ອນເນາະ ບໍ່ວ່າຈະເປັນເທັກນິກເນາະ ຫຼືວ່າຮູບແບບການວິເຄາະກຣາຟຂອງເຮົາ ເຮົາຊິໃຊ້ອິນດິເຄເຕີຕົວໃດເນາະ ຊິເທຣດໃນຊ່ວງກຣາຟມັນເປັນແບບໃດເນາະ. ຊ່ວງນີ້ນີ້ຖືວ່າເປັນໄຊເວໄດ໋ທຸກຄົນເນາະ ສຳລັບບິດຄອຍເນາະ. ດຽວເບິ່ງອີເທີຣຽມເດີ. ກໍບໍ່ຄ່ອຍປານໃດທຸກຄົນເນາະ ເຫັນບໍ່? ເບິ່ງຈາກໄສ້ທຽນເນາະ ເບິ່ງຈາກແທ່ງທຽນກໍຮູ້ເນາະ. ມາ ໂອເຄທຸກຄົນ ກໍຄືເວົ້າເນາະ ສຳລັບຂ້ອຍແມ່ນຈະວິເຄາະຊ່ວງ 3 ໂມງນີ້ແຫຼະເນາະ ໄດ້ເປີດມີຕິງເທຣດມາ ກຣາຟເປັນຈັ່ງໃດກໍດຽວຂ້ອຍຈະມາວິເຄາະເທຣດສົດໆໃຫ້ທຸກຄົນເບິ່ງເນາະ ເອົາເປັນກໍລະນີສຶກສາທຸກຄົນເນາະ. ມື້ໜຶ່ງກໍຂ້ອຍຈະເປີດມີຕິງເທຣດໜຶ່ງຮອບທຸກຄົນເນາະ ເທຣດໃຫ້ເບິ່ງເນາະ. ມາ ດຽວມາເບິ່ງນຳກັນເດີ. ໂອເຄທຸກຄົນ ດຽວຂ້ອຍຈະມາເລີ່ມວິເຄາະກຣາຟເນາະ ເລີ່ມເຂົ້າອໍເດີເລີຍ. ແຕ່ກ່ອນອື່ນເນາະ ຂ້ອຍກໍຕ້ອງເນັ້ນຢ້ຳທຸກຮອບທຸກຄົນເນາະ ທຸກຮອບເລີຍ. ສຳລັບໃນກໍລະນີຂ້ອຍເປີດມີຕິງເທຣດເນາະ ເປັນພຽງການເທຣດສົດໆໃຫ້ທຸກຄົນເບິ່ງເນາະ ແຊແບ່ງປັນເທັກນິກເນາະ ບໍ່ໄດ້ເປັນການພາເທຣດພາຫາເງິນ ບໍ່ແມ່ນເດີທຸກຄົນເດີ. ໃຜທີ່ມີງົບມີຕົ້ນທຶນ ຢາກເທຣດຕາມກະຕາມໄດ້ ສອນໄດ້ທຸກຄົນເນາະ ວິເຄາະໄປນຳກັນ ວິເຄາະຕົງຈະອອກຕາມເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາ ສຳລັບຮອບນີ້ທຸກຄົນເນາະ ຢ່າງນ້ອຍກະຕັ້ງເປົ້າໝາຍເກັບກຳໄລ 10% ຂອງຕົ້ນທຶນເນາະ 300 ນີ້ເກັບຈັກ 30 ກະມີໂອກາດເປັນໄປໄດ້ເນາະ ຫຼຸດຜ່ອນຄວາມສ່ຽງລົງ. ຄັນວ່າ 300 ຢາກໄດ້ແບບ 500 600 ຫຼືວ່າ 1000 ນີ້ກະ ໂອ້ຍ ຄວາມສ່ຽງມັນກະສູງຕາມເດ້ທຸກຄົນເນາະ ເຮົາກະອອກອໍເດີໄມ້ໃຫຍ່ໆໄປເນາະ. ໂອເຄ ມາ ໂອເຄທຸກຄົນເນາະ ຕອນນີ້ເນາະ ເບິ່ງຈາກອິນດິເຄເຕີເນາະ ໂອ້ຍ ສະວິງແຮງເຕີບໃດ໋. ໂອເຄ ແທ່ງນີ້ເປັນແດງ ໂອເຄ ໂອເຄ ມາ ອໍເດີນີ້ທຸກຄົນ ດຽວເບິ່ງນຳກັນກ່ອນນະ. ໂອເຄ ຕັ້ງເປົ້າໝາຍເນາະ ຄັນວ່າສະຕັອບລອສຂອງເຮົາກໍປະມານສີ່ຫ້າໄມ້ເນາະ ຄືເກົ່າ ຄືເກົ່າ. ໂອ້ ອໍເດີນີ້ ໂອເຄທຸກຄົນ ອໍເດີນີ້ເຮົາຜ່ານກ່ອນເດີ. ແລະ ສຳລັບໃນການບໍລິຫານຕົ້ນທຶນ 300 ຫຼຽນເນາະ ອໍເດີທຳອິດຂ້ອຍຈະໄປ 10 ຫຼຽນນະທຸກຄົນເດີ 10 20 40 80 ເນາະ ໜ້າຈະໄດ້ປະມານເກືອບໆຫ້າໄມ້ເນາະ. ຄັນວ່າພາດກະຕິດລົບເນາະ ຄືມື້ວານນີ້ກະໂອເຄຢູ່ເນາະ ມື້ວານນີ້ວິນໄປສີ່ໄມ້ຕິດເລີຍເນາະ ສົ່ງທ້າຍ. ມາ ວານນີ້ອອກໄປເຈັດອໍເດີເນາະ ສຳລັບມີຕິງເທຣດ ພາດໄປສອງ. ອໍເດີນີ້ເປັນແນວໂນ້ມຂາລົງຢູ່ເດ້ທຸກຄົນເນາະ ເບິ່ງຈາກ MACD ເນາະ ທີ່ຕັດກັນລົງມາຊ່ວງນີ້ ມີວອລຸ່ມແດງເນາະ ແລ້ວກະເນັດວອລຸ່ມກະຊິຂຶ້ນອີກເນາະ ເປັນແທ່ງທຽນສະຫຼັບ. ໂອເຄ ສະບາຍດີທີມງານທີ່ເຂົ້າມາເດີທຸກຄົນເດີ. ມາ ດຽວເຮົາມາເບິ່ງນຳກັນ ອໍເດີນີ້ຈະເປັນອໍເດີແລກເດີທຸກຄົນ. ຊ່ວງນີ້ອາດຈະເປັນຊ່ວງໄຊເວກໍເປັນໄປໄດ້ເນາະ ເບິ່ງຈາກກຣາຟເນາະ. ມາ ອໍເດີນີ້ເດີທຸກຄົນເດີ ຄັນວ່າແທ່ງທຽນລອດຫ້າໂຕນີ້ເນາະ ລົງມາແດງ ລົງມາແດງຍາວໆເນາະ ແນວໂນ້ມເປັນຂາລົງ. ໂອເຄ ໂອເຄທຸກຄົນ ອໍເດີນີ້ເດີ ອໍເດີແລກ ຕາມຊື້ເລີຍ. ມາ ອໍເດີນີ້ລອງເຂົ້າຕາມໂຊນໄຊເວເນາະ ອິນດິເຄເຕີເນັດວອລຸ່ມຊີ້ລົງມາເນາະ ມັນມີໂອກາດທີ່ຈະສະຫຼັບຂຶ້ນໄປເປັນຂຽວໄດ້ເນາະ ເພາະວ່າຊ່ວງນີ້ເຫັນບໍ່ ຊ່ວງຫຼັງໆເນາະ ມັນຈະສະຫຼັບລົງມາເນາະ ເປັນຂຽວແດງ ຂຽວແດງ. ແທ່ງແດງນີ້ຈະລົງມາບໍ່ເກີນສອງ ຫຼືວ່າສາມແທ່ງເນາະ ສູງສຸດມັນຈະລົງມາປະມານສາມແທ່ງຕິດຕໍ່ກັນ. ອໍເດີນີ້ຈັ່ງໃດ ແດງນ້ອຍໆຢູ່ຕອນນີ້. ເອ ຄືນິ່ງແທ້ລູກ ຄືນິ່ງແທ້. ຈັ່ງໃດ ອໍເດີແລກ ໂອ້ ຂຶ້ນໄປຕິ. ໂອ້ ທຸກຄົນເນາະ ໂອ້ ລຽບຮ້ອຍ. ໂອ້ ສະແດງວ່າຍັງບໍ່ຂຶ້ນເດີທຸກຄົນເດີ. ໂອ້ຍ ຄິດວ່າຊິສະຫຼັບຂຶ້ນໄປພັກໂຕໄດ້ ແຕ່ວ່າ MACD ກະວອລຸ່ມຍັງເປັນແດງຢູ່ທຸກຄົນເນາະ. ມາ ເອີ ຄູນເງິນ ຊິວໆໄວ້ກ່ອນເນາະ ອໍເດີແລກບໍ່ເປັນຫຍັງ 10 ຫຼຽນ. ໂອເຄ ອໍເດີນີ້ທຸກຄົນເນາະ ຄັນວ່າແທ່ງທຽນລອດຫ້າໂຕນີ້ເປັນແດງອີກ ຂ້ອຍຊື້ອີກບາດໜຶ່ງ. ມາ ຕາມຊື້ເລີຍທຸກຄົນ. ນີ້ ຖ້າຕາມຕ້ອງຕາມໃຫ້ສຸດ. ມາ ອັນນີ້ຄືສະເຕັບຮູບແບບການເທຣດຂອງຂ້ອຍເນາະ. ມາ ວ່າເລື່ອງໃຈທຸກຄົນເນາະ ໃສ່ເຕັມທີ່ ວິນບໍ່ວິນກະອີກເລື່ອງໜຶ່ງ. ເນາະ ທຸກຢ່າງຢູ່ບົນພື້ນຖານການວິເຄາະເນາະ. ບໍ່ວ່າ ຄິດວ່າໄຊເວຢູ່ດີໆ ອໍເດີນີ້ລົງມາຮອດສີ່ແທ່ງທຽນແດງລະ ຈັ່ງໃດ? ຕະຫຼາດມາຄືນິ່ງແທ້ວະ ຊ່ວງຫຼັງໆມັນບໍ່ນິ່ງປານໃດນະ ຍັງພໍມີເວລາລູກ. ຈັ່ງໃດທຸກຄົນ ອໍເດີນີ້? ໂອ້ ຈັ່ງໃດ? ໂອ້ ມັນບໍ່ໃຊ່ແລ້ວທຸກຄົນເນາະ. ໂອ້ ປັບໂຕເປັນເທຣນຂາລົງບາດນີ້ເນາະ. ໂອເຄ ໂອ້ ຈັບຈຸດຕະຫຼາດໄດ້ແລ້ວທຸກຄົນເນາະ ສະແດງວ່າບໍ່ເປັນໄຊເວແລ້ວເນາະ. ຄິດວ່າຊິສະຫຼັບຂຶ້ນໄປໄຊເວໄດ້ ບາ ທຸກຄົນເນາະ ສອງອໍເດີແລກນີ້ແຫກໂຄ້ງໄປແລ້ວເດີເນາະ. ເອົາ ພາດໄປສອງໄມ້ລະ. ໂອເຄ ມາ ດຽວເຮົາລໍຈັງຫວະດີໆ ຕາມຊື້ໄປສອງໄມ້ແລ້ວທຸກຄົນເນາະ ບໍ່ຂຶ້ນ ເປັນແດງຢ່າງດຽວເລີຍ. ອໍເດີນີ້ຜ່ານກ່ອນເດີທຸກຄົນເດີ. ປາ ໂຕ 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 ເປັນເທຣນງາມແທ້ທຸກຄົນ. ປາ ແມ່ນຕາມເທຣນນີ້ງາມເລີຍເນາະ ຄືວ່າແລ້ວເປັນສາຍສວນເນາະ. ປາ ເປັນແດງຢ່າງດຽວເລີຍບາດນີ້ເນາະ. ໂອ້ຍ ໂອເຄທຸກຄົນເນາະ ມາ ບໍ່ເປັນຫຍັງ ບໍ່ເປັນຫຍັງ. ແນ່ນອນແລ້ວ ມັນໄຊເວມາໄລຍະໜຶ່ງແລ້ວເນາະ ມັນກໍອາດຈະປ່ຽນເນາະ. ໂອ້ ໂອເຄ ມັນຊິແດງມາຈັກໄມ້ ບໍ່ວ່າ ອໍເດີນີ້ຊິຂຶ້ນຂຽວລູກ. ໂອ້ຍ ໂອ້ ທຸກຄົນເນາະ ຂ້ອຍອຸດສ່າຕາມຊື້ໄປສອງໄມ້ ໄມ້ທີສາມມາຂຶ້ນຂຽວ ອໍເດີນີ້ເນາະ ປິດຂຽວ. ໂອເຄທຸກຄົນເນາະ ສະແດງວ່າ ມາ ປັບໂຕເປັນເທຣນຂາລົງເດີເນາະ ປັບໂຕເປັນເທຣນຂາລົງເນາະ. ດຽວໃຈເຢັນໆ ໃຈເຢັນໆ ມັນຢາກນິ່ງໆແດ່ໜ້ອຍໜຶ່ງເນາະ ແທ່ງທຽນມັນນ້ອຍເກີນໄປ ມັນວິເຄາະຍາກທຸກຄົນເນາະ ມັນວິເຄາະຍາກ. ໂອເຄ ໃຈເຢັນໆ ໃຈເຢັນໆ. ໂອ້ຍ ເປັນແທ່ງທຽນໂດຈິອີກບາດນີ້ເນາະ. ໂອເຄ ເອົາຜ່ານກ່ອນທຸກຄົນເນາະ ລໍອີກໄມ້ໜຶ່ງ. ໂອ້ ຂຶ້ນຂຽວເນາະ ຄັນວ່າມັນຂຶ້ນຂຽວໄວເນາະ ຂຶ້ນມາສູງຈັ່ງຊີ້ນີ້ ມີໂອກາດຢູ່ເນາະ ແຕ່ວ່າມັນເປັນແທ່ງທຽນຂຽວນ້ອຍໆກໍ່ໂຕ ອາດຈະຂຶ້ນໄປສອງສາມຂຽວກໍເປັນໄປໄດ້. ໂອເຄ ແໝ ບໍ່ເປັນແທ່ງທຽນສະຫຼັບແລ້ວເນາະ ບາດນີ້ເນາະ. ເນັດວອລຸ່ມນີ້ອາດຈະສາຍບໍ່ໄດ້ຜົນທຸກຄົນເນາະ ກາບຊ່ວງນີ້ ສຳລັບເນັດວອລຸ່ມເນາະ. ໂອເຄ ທາງງານເຮົາກໍເອົາອອກກ່ອນ ເບິ່ງຈາກການເຄື່ອນທີ່ຂອງແທ່ງທຽນເນາະ ແລ້ວກໍສັງເກດເບິ່ງແນວໂນ້ມຂອງມັນເດີທຸກຄົນເດີ. ມາ ຊິໄດ້ກິນຕົ້ມໝີ່ບໍ່ມື້ນີ້ເນາະ ພາດໄປສອງໄມ້ລະ. ໂອເຄ ໄມ້ນີ້ຕ້ອງວິນແລ້ວລະ ໄມ້ນີ້. ໂອເຄ ມາ ໂອເຄທຸກຄົນເນາະ ບາ ຈຸດນີ້ນີ້ ເອີ້ນໄດ້ວ່າຈຸດທຳມາຫາກິນເລີຍ. ມາ ຄູນເງິນເດີທຸກຄົນເດີ 10 20 40 ຄູນເງິນໄມ້ທີສາມເນາະ. ໂອເຄ ອໍເດີນີ້ ໜຶ່ງ ສອງ ສາມ ສີ່ ໂອເຄ ຂາຍເດີທຸກຄົນເດີ ອໍເດີນີ້ ຕາມຂາຍເລີຍບາດນີ້. ມາ ຂຶ້ນໄປຂຽວສູງຈັ່ງຊີ້ນີ້ ມີໂອກາດສະຫຼັບລົງມາເອງໄດ້ເນາະ. ເບິ່ງນຳກັນເດີ ເບິ່ງນຳກັນ ເບິ່ງນຳກັນ. ອໍເດີນີ້ ຈັບຈຸດມາໄລຍະໜຶ່ງລະ ບໍ່ວ່າ ປໍ ທຸກຄົນເນາະ. ໂອ້ຍ ອອກຕາມສີຄັກແທ້ວະ. ປໍ ຄິດວ່າຊິເປັນຂຽວແລ້ວສະຫຼັບລົງມາແດງໄຊເວຊ່ວງນີ້ເນາະ. ປໍ ສາມອໍເດີແລກທຸກຄົນ. ປາໂທ້ ໂທ້ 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 ລົງມາຕິ ປາຕິຫານ. ໂອ້ໂຫ ມັນເປັນຈັ່ງໃດຈັ່ງໃດ ອໍເດີນີ້ທຸກຄົນ. ປາໂທ້ ໂທ້ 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 ມັນຢາກເກີນນະນະ. ແປດໂທ້ ມັນລົງມາໄດ້ເສີຍ. ໂອ້ຍ ກຳລັງຄິດວ່າ ໂອ້ ຊິປັບເງິນແລ້ວ ອໍເດີນີ້. ປາ ທຸກຄົນ ອູ້ ຄັກໆໆໆໆ. ມາທຸກຄົນເນາະ ວ່າເລື່ອງໃຈເນາະ ກາບແບບນີ້ໃຜທີ່ກ້າເນາະ ໄປຕໍ່ໄດ້ເນາະ ແຕ່ວ່າເຮົາຜ່ານກ່ອນ ອໍເດີນີ້ ໃຈເຢັນໆ ໃຈເຢັນໆ. ປາ ມັນຢາກເກີນໄປເນາະ ແຕ່ກະລົງມາເສີຍທຸກຄົນ ລົງມາເສີຍ. ປາ ມາ ມັນເລີ່ມເປັນແທ່ງທຽນທີ່ຄ່ອນຂ້າງທີ່ຈະມີວອລຸ່ມຫຼາຍແລ້ວເນາະ ເປັນແທ່ງທຽນໃຫຍ່ໆໜ້ອຍໜຶ່ງ. ໂອເຄ ໂອ້ຍ ເກືອບຊິໄດ້ກິນຕົ້ມໝີ່ເນາະ. ໂອເຄ ໄມ້ທີສາມທຸກຄົນເນາະ ບໍ່ເກີນຄວາມສາມາດ. ມາ ຕາມແຜນທີ່ວາງໄວ້. ໂອເຄ ໂອເຄເນາະ ອໍເດີນີ້ຂຶ້ນຂຽວອີກເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ລະບາດນີ້ເນາະ ມີໂອກາດເປັນໄປໄດ້ເນາະ ຄັນວ່າແທ່ງທຽນລໍຖ້າໂຕນີ້ເດີ ລົງມາແດງນີ້ເນາະ. ເອົາມາສັງເກດເບິ່ງ ຂຶ້ນຂຽວເນາະ ຂຶ້ນຂຽວເນາະ. ໂອ້ ບິດຄອຍຂຶ້ນແຮງໄວ້ຊ່ວງນີ້. ໂອເຄທຸກຄົນເນາະ ອໍເດີນີ້ເອີ້ນໄດ້ວ່າວັດໃຈເນາະ. ໂອເຄ 10 ຫຼຽນ ອໍເດີນີ້ຂາຍ ຂາຍເລີຍ ອໍເດີນີ້. ເອົ້າ ຢ່າຟ້າວລົງມາລູກ. ໂອ້ຍ ລົງມາແດງກ່ອນຕອນທ້າຍເນາະ. ມາ ມື້ຄືນນີ້ເນາະ ຄັນວ່າມັນຂຶ້ນໄປສາມແທ່ງທຽນຂຽວ ເຫັນບໍ່? ຍ້ອນຫຼັງເນາະ ມັນຈະພັກໂຕລົງມາເປັນແດງ ແລ້ວກະ ເພາະວ່າແທ່ງທຽນໂຕນີ້ມັນຫ່າງອອກຈາກເສັ້ນໂຕນີ້ແນ່ເນາະ ມັນຈະລົງມາພັກໂຕກ່ອນເມື່ອກີ້ນີ້ເນາະ. ມາລຸ້ນມານຳກັນ ກົດຂາຍກໍລົງມາແດງຍາວໆຕິເນາະ ນີ້ກໍຈັ່ງຊັ້ນລະບໍ ວ່າບໍ່ໄດ້ເດີທຸກຄົນເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ 1 ວິສຸດທ້າຍອາດຈະຈວດກໍເປັນໄປໄດ້. ໂອເຄ ສວຍງາມຫຼາຍ ນີ້ ໂອເຄທຸກຄົນເນາະ ມາ ປັບເງິນເນາະ ໄປເບົາໆ ກຳໄລ 17 ເນາະ ໄປອໍເດີລະ 10 ຫຼຽນເນາະ ຫາກໍອອກໄປສີ່ອໍເດີ ມາ ໄປກັນຕໍ່ທຸກຄົນເນາະ. ເບິ່ງຈາກແນວໂນ້ມເດີທຸກຄົນເດີເນາະ ເບິ່ງຈາກແນວໂນ້ມທີ່ມັນກັບໂຕຂຶ້ນມາເນາະ ເຮົາເບິ່ງຈາກ MACD ທີ່ຈຸດຕັດກັນເນາະ ສະຫຼັບຂຶ້ນມາເນາະ. ອໍເດີນີ້ຜ່ານກ່ອນເນາະ ໃຈເຢັນໆ ອໍເດີນີ້ຍັງມີຄວາມສ່ຽງຢູ່ເນາະ ເພາະວ່າແທ່ງທຽນຂຽວມັນຢູ່ໃນລັກສະນະກາງໆເນາະ ມັນມີໂອກາດຂຶ້ນໄປຕໍ່ໄດ້ເນາະ ນະ ວ່າແລ້ວເນາະ ວ່າຍັງບໍ່ທັນສຸດຄວາມຊ້ຳເນາະ ມີໂອກາດຂຶ້ນໄປຕໍ່ເນາະ. ນີ້ ໃຫ້ມັນຕັດກັນຊັດເຈນກ່ອນທຸກຄົນເນາະ ຕັດກັນຊັດເຈນກ່ອນເນາະ ຈຸດນີ້ປຶບ ຕັດຂຶ້ນ ຕາມຊື້ເລີຍເນາະ. ໂອເຄ ໂອເຄ ມາ ອໍເດີຕໍ່ໄປທຸກຄົນເນາະ ອໍເດີນີ້ນີ້ ບໍ່ວ່າຊິລົງມາແດງ ອຸ້ຍ ລຽບຮ້ອຍ ໄປແດງ ປຶບ ເປັນແທ່ງທຽນທີ່ແບບບໍ່ມີເນື້ອທຽນເລີຍທຸກຄົນເນາະ ຊູມເຂົ້າໄປກ່ອນ ຊູມເຂົ້າໄປກ່ອນ ມາ ອໍເດີນີ້ເດີທຸກຄົນເດີ ລົງມາແດງຊັດເຈນເນາະ. ໂອ້ ຄັນວ່າມັນເປັນແດງຈັ່ງຊີ້ນີ້ກະໝັ້ນໃຈໃນລະດັບໜຶ່ງແລ້ວນະ ຈຸດຕັດກັນຂຶ້ນເນາະ ພັກໂຕລົງມາແດງ ໂອເຄ ນິ່ງໄວ້ລູກ ໂອ້ ຂຶ້ນຂຽວຊ້ຳບັດ. ໂອເຄ ຕາມຊື້ເດີທຸກຄົນເດີ ຊື້ຕັ້ງແຕ່ 7-8 ວິເລີຍ ອໍເດີນີ້ຕາມຊື້ເລີຍ ມາ ມາລຸ້ນມານຳກັນເນາະ. ເປັນແທ່ງທຽນທີ່ນ້ອຍຫຼາຍເດີທຸກຄົນເດີເນາະ ແຕ່ວ່າຂ້ອຍເຂົ້າຕາມຈຸດນີ້ເລີຍເນາະ ອິນດິເຄເຕີໂຕນີ້ຕັດຂຶ້ນ ຄັນວ່າມັນເປັນເທຣນຂາຂຶ້ນຕໍ່ເນາະ ມີໂອກາດຂຶ້ນໄປໄດ້ທຸກຄົນເນາະ. ອໍ ໂຖ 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 ອ້າວ ຈັ່ງໃດ ບໍ່ວ່າຊິສະຫຼັບລົງມາເສີຍ ລົງມາຍາວແທ້ທຸກຄົນ ອໍເດີນີ້ ໂອ້ ຈັ່ງໃດເນາະ ຈັ່ງໃດເນາະ ບາດນີ້ເນາະ. ໂອ້ ລຽບຮ້ອຍທຸກຄົນເນາະ ແຮງລົງມາບາດນີ້ເນາະ ມັນບໍ່ໃຊ່ລະ ກາບຊ່ວງນີ້ ໂອ້ຍ ບໍ່ເປັນເທຣນງາມເວີຍ ຈັບຈຸດຍາກໜ້ອຍໜຶ່ງທຸກຄົນເນາະ. ໂອເຄ ບໍ່ເປັນຫຍັງ MACD ກະໂກ່ງໆລົງມາແລ້ວເນາະ ສະແດງວ່າເປັນສະຫຼັບເນາະ ແຕ່ວ່າມີການປ່ຽນແປງສົ່ງທ້າຍເລັກນ້ອຍທຸກຄົນເນາະ. ເຮີ້ຍ ອໍເດີນີ້ ຄູນເງິນ ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີ ຜ່ານກ່ອນເນາະ. ທີ່ຈິງຢາກຊື້ເດ້ ແຕ່ວ່າ MACD ມັນໂກ່ງລົງມາເນາະ ມັນຕັດລົງມາຊັດເຈນເລີຍ. ໂອ້ ທີ່ຈິງຢາກຊື້ວ່າຊັ້ນເນາະ ບໍ່ໄດ້ຊື້ຊ້ຳ ມາໂຕ ບໍ່ຕາມຊື້ໃຫ້ສຸດທຸກຄົນເນາະ. ຖ້າວ່າຊິຕາມຊື້ກໍຕ້ອງຕາມໃຫ້ສຸດນີ້ ງາມເລີຍ. ປາໂຕ ອໍເດີນີ້ ເຮີ້ຍ ເຈັບໃຈ. ໂອເຄ ບໍ່ເປັນຫຍັງ ມາ ຍັງມີໂອກາດ ອໍເດີຕໍ່ໄປທຸກຄົນເນາະ. ມາເບິ່ງນຳກັນທຸກຄົນ ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ລ່ວງໜ້າເນາະ. ມາ ຕ້ອງບໍລິຫານຄວາມສ່ຽງດີໆເນາະ ບໍລິຫານງົບຂອງເຮົາ ອາໄສລໍຈັງຫວະເນາະ ເຂົ້າອໍເດີເບົາໆໄປກ່ອນເນາະ. ໂອເຄ ເທຣດແບບສະໄຕແບບມາຕິງເກວທຸກຄົນເນາະ ຄູນເງິນ. ອໍເດີນີ້ເປັນແດງອີກ. ໂອເຄ ວອລຸ່ມກະຍັງເປັນຂຽວຢູ່ທຸກຄົນ. ມາເບິ່ງຕອນທ້າຍເດີ 5 ວິສຸດທ້າຍ ຄັນວ່າບໍ່ມີຫຍັງປ່ຽນແປງ ໂອເຄ ຕາມຊື້ອີກ ມາ ຄູນເງິນຕາມຊື້ເລີຍ ອໍເດີນີ້. ນັ້ນ ຂຶ້ນໄປຂຽວນ້ອຍແລ້ວ ມາ ເຊື່ອໝັ້ນ ອໍເດີນີ້ແຮ່ງຊື້ ຈວດຂຶ້ນໄປຂຽວແນ່ນອນ. ຕອນນີ້ຍັງນິ່ງກິບເລີຍທຸກຄົນເນາະ ຕະຫຼາດຍັງນິ່ງກິບເລີຍເນາະ. ຈວດຂຶ້ນໄປແນ່ນອນ. ເຮີ້ຍໆໆ ຢ່າ ຢ່າເຮັດຈັ່ງຊັ້ນ ຂຶ້ນໄປກໍຂຶ້ນໄປເລີຍຕິ. ທຸກຄົນເນາະ ມາ ຕອນນີ້ກໍວັດໃຈກັນຢູ່ເນາະ. ນີ້ ຂຶ້ນໄປ ຂຶ້ນໄປລູກ ຈວດຂຶ້ນໄປຮອດແສນເລີຍບິດຄອຍ. ຕອນນີ້ກໍຍັງນິ່ງກິບ ນິ່ງກິບຢູ່ເນາະ. ສວຍງາມ. ໂອເຄ ກຳໄລມາ 26 ແລ້ວທຸກຄົນເນາະ. ອີກໄມ້ໜຶ່ງ ຖ້າວ່າວິນອີກໄມ້ໜຶ່ງນີ້ ໜ້າຈະເທກໂປຣຟິດຕາມເປົ້າໝາຍທີ່ເຮົາໄດ້ວາງໄວ້ເນາະ ເກັບ 10% ຂອງຕົ້ນທຶນເນາະ. ສຳລັບການເຂົ້າອໍເດີໄປ ຫົກອໍເດີແລ້ວ. ໂອເຄ ໄມ້ທີເຈັດ ຖ້າວ່າບໍ່ມີຫຍັງຜິດພາດ. ໂອເຄ ທຸກຄົນເນາະ ອໍເດີນີ້ມາ ອໍເດີນີ້ລະ ອາດຈະເປັນອໍເດີສຸດທ້າຍຂອງເຮົາ. ຕາມຊື້ເລີຍ ອໍເດີນີ້ ຕາມຊື້ເລີຍທຸກຄົນ ຕາມຊື້ເຂົ້າໄປແລ້ວ. ມາ 10 ຫຼຽນ. ສາເຫດທີ່ຊື້ເນາະ ອໍເດີນີ້ເດີ ເປັນແນວໂນ້ມຂາຂຶ້ນເນາະ ພັກໂຕແດງລົງມາແທ່ງໜຶ່ງເນາະ ເປັນສາມແທ່ງທຽນຂຽວເນາະ ພັກໂຕແດງຈັ່ງຊີ້ນີ້ ໂອ້ ເຫັນບໍ່? ວອລຸ່ມຂອງ MACD ກໍຖືວ່າຊັດເຈນເນາະ ເປັນແນວໂນ້ມຂາຂຶ້ນເນາະ. ຈັ່ງໃດກະແດງ ເອີຍ ຕຸ້ຍ ເວົ້າຜິດທຸກຄົນ ຈັ່ງໃດກະຂຽວ ອໍເດີນີ້ ມາ ຈັ່ງໃດກະຂຽວ 10 ຫຼຽນ ໄດ້ບໍ່ລູກ ໄດ້ບໍ່? ເອີຍ ຕີລັງກາວິນແລ້ວນະ ອໍເດີ ອໍເດີທຳມາຫາກິນເລີຍກໍວ່າໄດ້. ໂອເຄ ນະ ເຫັນບໍ່ ລາຍມັນທຸກຄົນ ກຳໄລ 36 ຫຼຽນເນາະ ຖືວ່າ 36 ຫຼຽນນີ້ກໍຫຼາຍເຕີບໄດ໋ເນາະ 500,000 600,000. ໂອ້ ໄປເຈັດອໍເດີແລ້ວໄດ໋ທຸກຄົນເນາະ ຖືວ່າພາດໄປຈັກໄມ້ວະ ພາດໄປສາມເນາະ ວິນໄປສີ່ ຖືວ່າເຮົາຈັບຈຸດໄດ້ຊ່ວງນີ້ເນາະ ອິນດິເຄເຕີໂຕນີ້ຕັດຂຶ້ນເນາະ ເຮົາກໍເລີ່ມເຂົ້າອໍເດີຊື້ໄປເນາະ. ມັນລົງມາແດງອໍເດີນີ້ບໍ່ເປັນຫຍັງເນາະ ແຕ່ວ່າມັນກໍເປັນຂຽວອໍເດີນີ້ ອໍເດີນີ້ກໍເປັນຂຽວເນາະ. ໂອເຄທຸກຄົນເນາະ ຂ້ອຍນີ້ເທກໂປຣຟິດກຳໄລງາມໆເນາະ ຢາກໃຫ້ທຸກຄົນຮູ້ຈັກຈຸດເຂົ້າອໍເດີ ຈຸດທີ່ມັນຈະກັບໂຕເປັນເທຣນທຸກຄົນເນາະ. ໂອ້ ກຳໄລມາໜ້ອຍໜຶ່ງ. ໂອເຄ ດຽວມາເບິ່ງນຳກັນເດີທຸກຄົນເດີ ຂ້ອຍຈະແນະນຳໃຫ້ທຸກຄົນຈັບຈຸດໃຫ້ໄດ້ເນາະ ຊ່ວງນີ້ນີ້ຖືວ່າຈຸດທຳມາຫາກິນເນາະ ສຳຄັນສຸດເນາະ. ໂອເຄ ຄັນວ່າທຸກຄົນໄດ້ນຳໃຊ້ອິນດິເຄເຕີ Moving Average Double ເນາະທຸກຄົນເນາະ ສອງເສັ້ນຄ່າສະເລ່ຍໂຕນີ້ ໂຕນີ້ນີ້ບອກເທຣນຊັດເຈນເດີ ບອກເທຣນຊັດເຈນ ແລ້ວກະຄຽງຄູ່ໃສ່ການເບິ່ງແທ່ງທຽນເດີທຸກຄົນເດີ. ຄັນວ່າແທ່ງທຽນຂຽວເນາະ ເປັນແນວໂນ້ມຂາຂຶ້ນຢູ່ ເຫັນບໍ່? ຄືແທ່ງນີ້ນີ້ມັນຂຶ້ນໄປສູງເດີ ມັນຫ່າງອອກຈາກອິນດິເຄເຕີສອງເສັ້ນໂຕນີ້ເນາະ ມັນຈະພັກໂຕເນາະ ມັນຈະສະຫຼັບລົງມາເປັນແດງເນາະ. ຄັນວ່າມັນກຳລັງຂະໜານກັນເນາະ ມັນຕິດກັນ ເຫັນບໍ່? ແທ່ງທຽນຂຽວໂຕນີ້ຕິດກັນ ມັນກໍ່ໂຕຂຶ້ນໄປນີ້ ມັນມີໂອກາດທີ່ຈະເປັນເທຣນງາມເນາະ. ເຮົາເບິ່ງຈາກຍ້ອນຫຼັງກໍໄດ້ ຄັນວ່າແທ່ງທຽນຂຽວໂຕໃດມັນຈວດຂຶ້ນໄປບາດດຽວເນາະ ມັນຈະສະຫຼັບລົງມາເປັນແດງ ເຫັນບໍ່? ຢູ່ໆລະຈວດຂຶ້ນໄປ ມັນຈະສະຫຼັບລົງມາ. ຄັນວ່າມັນກໍ່ໂຕເປັນເທຣນເນາະ ມັນຈະຂຶ້ນໄປຄ່ອນຂ້າງທີ່ຈະງາມເນາະ ຫຼາຍໆແທ່ງຕິດຕໍ່ກັນເດີທຸກຄົນເດີ. ໂອເຄ ກະມີຊ່ວງງາມຊ່ວງບໍ່ງາມເນາະ ສຳລັບກາບໃນມື້ນີ້ ກະປະປົນກັນໄປທຸກຄົນເນາະ ແຕ່ກະຫຼຸດຜ່ອນຄວາມສ່ຽງລົງມາເນາະ ບໍລິຫານເງິນດີໆ ຢ່າງນ້ອຍກະໃຫ້ເຜື່ອໄວ້ຈັກສີ່ຫ້າໄມ້ທຸກຄົນເນາະ ສີ່ຫ້າໄມ້ຈະເປັນການດີ. ຄັນວ່າເຮົາບໍ່ເຜື່ອໄວ້ເນາະ all in ໃສ່ຢ່າງດຽວເນາະ ໄມ້ນີ້ກະໝັ້ນໃຈ all in all in ບໍ່ໄດ້ເດ້ທຸກຄົນເນາະ ເອົາໄປເອົາມາລະ ຫ້ວຍ ພອດແຕກເດ້ເນາະ. ຖ້າงั้ນກະຄ່ອຍເກັບເອົາເທື່ອລະໜ້ອຍເນາະ ສວນເທຣນອີກແລ້ວ ສາຍສວນເນາະ ສາຍສວນ ຕ້ອງເບິ່ງດີໆເດີທຸກຄົນເນາະ. ສວນເທຣນແບບມືອາຊີບນີ້ຕ້ອງເບິ່ງດີໆເດີເນາະ ສວນບໍ່ເປັນນີ້ພອດແຕກເນາະ. ໂອເຄທຸກຄົນເນາະ ກະຢ້ຳເນາະວ່າໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ ສຶກສາໄປເລື້ອຍໆເນາະ ຕະຫຼາດໃນແຕ່ລະມື້ມັນກະບໍ່ຄືເກົ່າເນາະ ເຮົາກໍຕ້ອງຝຶກຝົນຝຶກເທຣດເນາະ. ຖ້າວ່າທຸກຄົນເນາະ ຢາກເທຣດດ້ວຍຄວາມໝັ້ນໃຈເນາະ ເຂົ້າອໍເດີແບບບໍ່ລັງເລ ເຮົາມີຄວາມໝັ້ນໃຈວ່າ ໂອ້ ອໍເດີນີ້ມີອັດຕາຊະນະທີ່ສູງເນາະ ສິ່ງທີ່ຂາດບໍ່ໄດ້ກໍຄືການຝຶກຝົນຝຶກເທຣດເປັນປະຈຳເນາະ. ເຮົາເອົາເງິນເດໂມອອກມາຝຶກເທຣດກໍໄດ້ໃນແຕ່ລະມື້ທຸກຄົນເນາະ ຢ່າງນ້ອຍກະ 100 ໄມ້ເນາະ 100 ອໍເດີ ໃຫ້ທຸກຄົນຈົດໄວ້ເນາະ ວິນຈັກໄມ້ ເສຍຈັກໄມ້ ເຮົາຕ້ອງເກັບກຳສະຖິຕິໃນແຕ່ລະມື້ເນາະ. ຄືການເທຣດຂອງເຮົາຄືກັນເນາະ ຄັນວ່າໃຜທີ່ເທຣດເງິນຈິງເປັນປະຈຳເນາະ ເຫັນບໍ່ ອັດຕາຊະນະເຮົາຈະເຫັນເລີຍເນາະ. ຄັນວ່າເຮົາພາດແດ່ວິນແດ່ເນາະ ຄືຂ້ອຍກໍເຂົ້າໄປຮອບນີ້ເນາະ ພາດສອງອໍເດີແລກ ແລ້ວກໍວິນສອງອໍເດີຕໍ່ມາ ແລ້ວກໍພາດ ແລ້ວກໍວິນສອງອໍເດີຕໍ່ມາເນາະ ເຂົ້າໄປເຈັດອໍເດີເທົ່ານັ້ນເນາະ ພາດສາມວິນສີ່ ສະແດງວ່າອັດຕາຊະນະກໍຢ່າງນ້ອຍກໍ 60 ປາຍເປີເຊັນຂຶ້ນໄປລະ. ຄັນວ່າ 50-50 ນີ້ຕ້ອງຄູນເງິນທຸກຄົນເນາະ ເຮົາພາດຫ້າວິນຫ້ານີ້ຕ້ອງຄູນເງິນໄດ໋. ຄັນວ່າເຮົາເດີນສະເໝີນີ້ເຮົາຍັງຂາດທຶນເນາະ ເສຍ 100 ເປີເຊັນ ກຳໄລພັດ 95 ເປີເຊັນແມ່ນບໍ່? ຖ້າงั้ນເຮົາຈະຂາດທຶນເນາະ. ຖ້າงั้ນຄັນວ່າມີງົບລະດັບໜຶ່ງເນາະທຸກຄົນເນາະ ຢ່າງນ້ອຍຂັ້ນຕ່ຳເນາະ ງົບທີ່ຈະເອົາມາເທຣດຢ່າງນ້ອຍກໍຄູນໄດ້ຈັກສີ່ຫ້າໄມ້ເນາະ 30 40 ຂຶ້ນໄປລະ. ຄັນວ່າມີງົບຫຼັກຫ້າຫຼັກ 10 ນີ້ ໂອ້ ຢາກໃຊ້ຝີມື ຫຼືວ່າປະສົບການໜ້ອຍໜຶ່ງທຸກຄົນເນາະ ອາໄສແບບປັ້ນຂຶ້ນໄປແທ້ໆເນາະ. ເທຣດຕ້ອງມີອັດຕາການຊະນະ ຄັນວ່າເທຣດລະພາດວິນ ພາດວິນນີ້ ງົບ 5 ຫຼຽນ 10 ຫຼຽນນີ້ ຍາກໆທຸກຄົນເນາະ. ບາງຊ່ວງເຮົາກໍເຂົ້າໄດ້ເດ້ເນາະ ງົບນ້ອຍກໍເຂົ້າໄດ້ ບາງເທື່ອວິນຮອດສີ່ຫ້າໄມ້ຕິດກໍມີເນາະ. ມັນກໍເປັນບາງຊ່ວງທີ່ເຮົາວິເຄາະໄດ້ເນາະ ຕັດສິນໃຈດີ ກຣາຟງາມເນາະ ມັນກໍໂອເຄ. ຄັນວ່າຊ່ວງໃດທີ່ມັນສະວິງແດ່ ຕະຫຼາດຜັນຜວນແດ່ ມັນບໍ່ງາມແດ່ ເຮົາກໍມັກທີ່ຈະພາດເນາະ. ໂອເຄ ທຸກຄົນ ມື້ນີ້ຖືວ່າຕາມເປົ້າໝາຍແລ້ວເນາະ ເກັບກຳໄລໜ້ອຍດຽວເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ຕັ້ງໃຈສຶກສາທຸກຄົນ ທຸກໆການລົງທຶນມີຄວາມສ່ຽງເນາະ. ຄັນວ່າໂຕໃດທີ່ຜົນຕອບແທນສູງເນາະ ຕົວນັ້ນລະຄວາມສ່ຽງສູງເນາະ ຄືການເທຣດນີ້ຄືກັນເນາະ ຂ້ອຍໄດ້ເນັ້ນຢ້ຳຕະຫຼອດເນາະ ມັນມີຄວາມສ່ຽງສູງເນາະ ຜົນຕອບແທນກໍສູງເນາະ ໃຫ້ນຳເງິນເຢັນມາເທຣດເນາະ ເງິນທີ່ເຮົາກ້າໄດ້ກ້າເສຍກັບມັນເນາະ ເສຍໄປແລ້ວມັນຈະບໍ່ເດືອດຮ້ອນເນາະ. ຄັນວ່າເຮົາບໍ່ກ້າທີ່ຈະໄດ້ ບໍ່ກ້າທີ່ຈະເສຍ ເຮົາກະຢູ່ຊື່ໆ ກະບໍ່ໄດ້ຫຍັງ ບໍ່ໄດ້ເຈັບໂຕອີ່ຫຍັງທຸກຄົນເນາະ. ອັນນີ້ນີ້ມັນວ່າເຖິງຄວາມສ່ຽງທຸກຄົນເນາະ ເຮົາຕ້ອງກ້າໜ້ອຍໜຶ່ງ ສຶກສາໃຫ້ດີໆ ຕ້ອງກ້າແບບມີຄວາມຮູ້ທຸກຄົນເນາະ. ໂອເຄ ເອົາ ບາຍບາຍເດີທຸກຄົນເດີ ແລ້ວເຈີກັນໃໝ່ຮອບຕໍ່ໄປເນາະ ໄປເປັນມື້ອື່ນເນາະ ອາດຈະໂມງເກົ່າໂມງເດີມ ຖ້າວ່າບໍ່ມີຫຍັງຜິດພາດເນາະ. ໂອເຄ ບາຍບາຍເດີທຸກຄົນ ບາຍບາຍ ມື້ນີ້.